ກຸ່ມບໍລິສັດເຄມີຫວຽດນາມເປັນໜຶ່ງກຸ່ມບໍລິສັດຊັ້ນນຳຂອງຫວຽດນາມ ທີ່ໄດ້ນຳເອົາຜະລິດຕະພັນຕ່າງໆຂອງກຸ່ມບໍລິສັດມາວາງສະແດງ ແລະ ຈຳໜ່າຍໃນງານວາງສະແດງສິນຄ້າລາວໄອເຕັກປະຈຳປີ ງານວາງສະແດງສິນຄ້າລາວຫວຽດນາມປະຈຳປີ 2026 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 16 ຫາ 20 ກໍລະກົດ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ, ເຊິ່ງວ່າງານຄັ້ງນີ້ເພື່ອມຸ່ງໝັ້ນຂະຫຍາຍຕະຫຼາດ ແລະ ຮັດແໜ້ນຄວາມສາມັກຄີ, ມິດຕະພາບ ແລະ ການດຳເນີນທຸລະກິດໃນລາວ. ງານວາງສະແດງສິນຄ້າລາວຫວຽດນາມປະຈຳປີ 2026 ຖືເປັນກິດຈະກຳສົ່ງເສີມການຄ້າ ແລະ ການລົງທຶນຂອງຫວຽດນາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ມີຂະໜາດໃຫຍ່ທີ່ສຸດ, ໂດຍການຮ່ວມມືຂອງກະຊວງອຸດສາຫະກຳ ແລະ ການຄ້າລາວ ແລະ ຫວຽດນາມ. ໃນນັ້ນ, ກຸ່ມບໍລິສັດເຄມີຫວຽດນາມ ເຊິ່ງເປັນລັດວິສາຫະກິດຊັ້ນນຳຂອງຫວຽດນາມ ທີ່ໄດ້ຮັບການຈັດອັນດັບທີ 148 ໃນຈຳນວນ 500 ບໍລິສັດຊັ້ນນຳຂອງອາຊີຕາເວັນອອກສຽງໃຕ້ ໄດ້ເຂົ້າຮ່ວມງານວາງສະແດງຜະລິດຕະພັນໃນຄັ້ງນີ້ ເພື່ອສະແດງເຖິງຄວາມພ້ອມໃນການຂະຫຍາຍຕະຫຼາດ ແລະ ຊຸກຍູ້ການຄ້າຊາຍແດນລະຫວ່າງສອງປະເທດ. ງານວາງສະແດງສິນຄ້າລາວຫວຽດນາມໃນປີນີ້ ມີຫ້ອງວາງສະແດງ 250 ຫ້ອງ, ໂດຍມີບໍລິສັດ ແລະ ຫ້າງຮ້ານຈາກຫວຽດນາມເຂົ້າຮ່ວມ 80 ແຫ່ງ ມາວາງສະແດງໃນຈຳນວນ 120 ຫ້ອງ. ສຳລັບກຸ່ມບໍລິສັດເຄມີຫວຽດນາມ ໄດ້ຈັດຕັ້ງຫ້ອງວາງສະແດງຂະໜາດໃຫຍ່ທີ່ມີເນື້ອທີ່ລວມ 108 ຕາແມັດ. ພາຍໃນຫ້ອງວາງສະແດງດັ່ງກ່າວ ມີບໍລິສັດທີ່ເປັນສະມາຊິກເຂົ້າຮ່ວມເກົ້າແຫ່ງ ໄດ້ນຳເອົາຜະລິດຕະພັນທີ່ມີຊື່ສຽງຂອງຕົນນຳມາວາງສະແດງ ແລະ ແບ່ງອອກເປັນສີ່ກຸ່ມຄື ກຸ່ມປຸຍເຄມີ ແລະ ປຸຍຊີວະພາບ, ປຸຍຢູເຣຍ, ຊຸບເປີຟອສຟາດ, ປຸຍຟອສຟາດຫຼອມລະລາຍ, ປຸຍສະເພາະດ້ານ ແລະ ປຸຍອິນຊີ. ກຸ່ມຜະລິດຕະພັນເຄື່ອງໃຊ້ຄົວເຮືອນປະກອບມີ ສະບູຝຸ່ນ, ນ້ຳຢາຊັກເຄື່ອງ, ນ້ຳຢາລ້າງຖ້ວຍ, ນ້ຳຢາຖູພື້ນ. ກຸ່ມຢາງລົດປະກອບມີຢາງໃນລົດ ແລະ ຢາງລົດທຸກປະເພດ. Thì là tập đoàn hóa chất Việt Nam, một tập đoàn ຂ້າພະເຈົ້າຮູ້ສຶກພາກພູມໃຈທີ່ໄດ້ເຂົ້າຮ່ວມງານຄັ້ງນີ້, ເຊິ່ງເປັນໂອກາດດີໃນການແນະນຳຜະລິດຕະພັນທີ່ມີຄຸນນະພາບສູງ ທີ່ໄດ້ສົ່ງອອກໄປ 80 ປະເທດທົ່ວໂລກ ໃຫ້ປະຊາຊົນລາວໄດ້ເປັນທາງເລືອກໃນການໃຊ້ສອຍ. ພິເສດ, ກຸ່ມບໍລິສັດພວກເຮົາໄດ້ບັນລຸຂໍ້ຕົກລົງ ແລະ ເຊັນສັນຍາຮ່ວມມືກັບກຸ່ມບໍລິສັດພົງສະຫວັນຂອງລາວ ເພື່ອຂະຫຍາຍການຮ່ວມມື ແລະ ນຳເອົາສິນຄ້າມາວາງຈຳໜ່າຍ, ເຊິ່ງຖືເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ. ໃນໂອກາດທີ່ຈະຮ່ວມກັນສະເຫຼີມສະຫຼອງວັນເຊັນສົນທິສັນຍາມິດຕະພາບຫວຽດນາມ-ລາວຄົບຮອບ 50 ປີ ໃນປີ 2027 ທີ່ຈະມາເຖິງນີ້. Công ty cổ phần xà phòng Hà Nội là một đơn vị ນີ້ແມ່ນປີທຳອິດທີ່ພວກເຮົາໄດ້ເຂົ້າຮ່ວມງານ. ບໍລິສັດຂອງພວກຂ້າພະເຈົ້າມີປະສົບການໃນການຜະລິດສິນຄ້າປະເພດເຄື່ອງໃຊ້ຄົວເຮືອນ ເຊັ່ນ ສະບູ, ນ້ຳຢາລ້າງຈານ, ນ້ຳຢາຊັກເຄື່ອງ, ນ້ຳຢາຖູພື້ນ ແລະ ອື່ນໆ. ເຫັນວ່າຕະຫຼາດສິນຄ້າຄົວເຮືອນທັງຢູ່ລາວ ແລະ ຫວຽດນາມ ມີທ່າແຮງບົ່ມຊ້ອນທີ່ຄ້າຍຄືກັນ. ຫວັງວ່າພາຍຫຼັງສຳເລັດງານນີ້ ຈະສາມາດຮ່ວມມືກັບບໍລິສັດຂອງລາວ ເພື່ອຊອກຫາຕົວແທນຈຳໜ່າຍ ແລະ ພັນທະມິດທຸລະກິດ, ພ້ອມທັງຫວັງວ່າສິນຄ້າທີ່ພົ້ນເດັ່ນ ແລະ ມີຄຸນນະພາບຂອງກຸ່ມບໍລິສັດເຄມີຫວຽດນາມ ຈະມີບົດບາດຂະຫຍາຍຕົວ ແລະ ເປັນທີ່ຮູ້ຈັກຂອງປະຊາຊົນລາວຫຼາຍຂຶ້ນໃນຕໍ່ໜ້າ. ຕະຫຼອດໄລຍະເກືອບ 20 ປີຜ່ານມາ, ງານວາງສະແດງສິນຄ້າລາວຫວຽດນາມ ໄດ້ເຮັດໜ້າທີ່ເປັນຂົວຕໍ່ການຄ້າທີ່ສຳຄັນ, ໂດຍການປະກອບສ່ວນຊຸກຍູ້ໃຫ້ມູນຄ່າການຄ້າຂອງສອງຝ່າຍບັນລຸໄດ້ 4 ຕື້ໂດລາສະຫະລັດໃນປີ 2026 ນີ້. ພ້ອມດຽວກັນກໍໄດ້ຕັ້ງເປົ້າໝາຍໃຫ້ບັນລຸໄດ້ 10 ຕື້ໂດລາສະຫະລັດໃນປີ 2030. ການເຂົ້າຮ່ວມງານຂອງບັນດາຫ້າງຮ້ານ ແລະ ບໍລິສັດຫວຽດນາມຄັ້ງນີ້ ກາຍເປັນບາດກ້າວທຳອິດໃນການສ້າງເຄືອຂ່າຍຈຳໜ່າຍສິນຄ້າ ແລະ ເຂົ້າເຖິງຕະຫຼາດລາວ, ທັງເປັນການຢືນຢັນເຖິງບົດບາດຂອງລັດວິສາຫະກິດຊັ້ນນຳ ໃນການຮັດແໜ້ນສາຍພົວພັນການຮ່ວມມືດ້ານເສດຖະກິດ, ການຄ້າ ລະຫວ່າງສອງຊາດລາວ-ຫວຽດນາມ ໃຫ້ກ້າວເຂົ້າສູ່ລວງເລິກ ແລະ ເຊື່ອມໂຍງພາກພື້ນຢ່າງໝັ້ນຄົງ.